ສະບາຍດີ, ແມ່ນໃຜແດ່ມັກກິນແບບນີ້? ຜັດເສັ້ນສະປາເກັດຕີໃສ່ຊອດໝາກເລັ່ນ ແຊບຫຼາຍພີ່ນ້ອງ. ຂັ້ນຕອນທຳອິດ ເຮົາກໍຊິຕັ້ງໝໍ້ໃສ່ນ້ຳມັນໂອລິວເນາະ ລົງໄປປະມານໜຶ່ງບ່ວງ, ແລ້ວກໍໃສ່ກະທຽມລົງໄປສາມກີບ, ຫອມຫົວໃຫຍ່ຫົວໜຶ່ງ, ແລ້ວກໍໃສ່ໝາກເລັ່ນລົງໄປເຄິ່ງກິໂລເນາະ. ຂ້ອຍໃສ່ໝາກເລັ່ນນ້ອຍແບບນີ້ນະພີ່ນ້ອງ, ໝາກເລັ່ນຫວານມັນຈຶ່ງແຊບ. ແລ້ວຂົ້ວຜັດໄປໃຫ້ໝາກເລັ່ນມັນສຸກເນາະ. ຂົ້ວຜັດໄປເລື້ອຍໆເນາະ ຈົນວ່າໝາກເລັ່ນມັນເປື່ອຍແບບນີ້ ແລ້ວເຮົາກໍຊິບົດ ບົດໃຫ້ມັນມຸ່ນລະອຽດເນາະ. ຜູ້ໃດບໍ່ມີເຄື່ອງບົດແບບນີ້ ເຮົາກໍເອົາຊອມ ເອົາອີ່ຫຍັງກໍໄດ້ເນາະ ບີບໆໃຫ້ມັນແຕກຫັ້ນນະ. ຫຼັງຈາກນັ້ນເຮົາກໍຊິໃສ່ຊອດໝາກເລັ່ນທີ່ເຂັ້ມຂຸ້ນນະພີ່ນ້ອງ, ຝຣັ່ງເຂົາເອີ້ນ concentré de tomate ເນາະ. ແລ້ວກໍຜັດໄປເລື້ອຍໆ ຜັດໄປໃຫ້ເນື້ອມັນເຂົ້າກັນດີ. ຫຼັງຈາກນັ້ນກໍໃສ່ນ້ຳຕານລົງໄປໜຶ່ງບ່ວງກາເຟ, ເກືອໜຶ່ງບ່ວງກາເຟ, ພິກໄທນີ້ໃສ່ຕາມໃຈເຮົາມັກເນາະ. ແລ້ວກໍຊິໃສ່ herbes de Provence ກໍຊິແມ່ນສະໝຸນໄພຝຣັ່ງຫັ້ນແຫຼະ, ຖ້າວ່າບໍ່ມີບໍ່ໃສ່ກໍໄດ້ເນາະ. ແລ້ວກໍຂົ້ວຜັດໄປ ແລ້ວກໍເຕີມນ້ຳມັນໂອລິວລົງໄປປະມານໜຶ່ງບ່ວງແກງເນາະ ເພື່ອໃຫ້ມັນໄດ້ຄວາມມັນ ຄວາມຫອມແຊບນະ. ໄດ້ແລ້ວເດ້ພີ່ນ້ອງ. ຫຼັງຈາກນັ້ນເຮົາກໍຊິໃສ່ເສັ້ນລົງໄປເນາະ, ເສັ້ນນີ້ເຮົາໃສ່ປະມານເຄິ່ງກິໂລນີ້ແຫຼະພີ່ນ້ອງ. ຂັ້ນຕອນນີ້ເຮົາຈະໃຊ້ໄຟອ່ອນເດີ້ ແລ້ວຂົ້ວຜັດໄປເລື້ອຍໆ ໃຫ້ຊອດໝາກເລັ່ນມັນເຂົ້າເນື້ອເຂົ້າໜັງກັນດີ. ຂັ້ນຕອນນີ້ຜູ້ໃດຢາກໃສ່ fromage ຫຼືວ່າຊີສ ກໍສາມາດໂຮຍໃສ່ໄດ້ເນາະ. ແລ້ວກໍຊິໃສ່ persil ລົງໄປເນາະ ຫຼືວ່າຊິໃສ່ຫອມປ້ອມກໍໄດ້ເດີ້. ຄົນໄປໃຫ້ມັນເຂົ້າກັນ. ໄດ້ແລ້ວ ບາດນີ້ກໍພ້ອມເສີບພີ່ນ້ອງ. ສູດນີ້ມັນຈະອອກມັນ ອອກສົ້ມຫວານໜ້ອຍໜຶ່ງ. ຜູ້ໃດຢາກໃສ່ fromage ຫຼືວ່າຊີສກໍໃສ່ໄດ້ເນາະ ຕາມໃຈເຮົາມັກ. ໂຕນີ້ຂ້ອຍໃສ່ແຕ່ຊອດໝາກເລັ່ນ ແຊບແຮງພີ່ນ້ອງ. ລອງໄປເຮັດກິນເບິ່ງເດີ້. ບາຍບາຍ.